ບິ່ງຫຍັງຢູ່? ເອະ ເອື້ອຍຕາ ພໍດີເລີຍ ນ້ອງໄດ້ເຫັນລາຍງານຂ່າວໜຶ່ງວ່າ ມີພິທີລົງນາມກັນກ່ຽວກັບການສ້າງສູນຮ່ວມມືດ້ານວຽກງານປັນຍາປະດິດລາວ-ຈີນ ຢູ່ນະຄອນຫຼວງວຽງຈັນ ປະເທດລາວ ໂດຍມີວິສາຫະກິດຂອງເຂດກວາງຊີ ສປ ຈີນ ຮ່ວມກັບວິສາຫະກິດຂອງລາວ. ເອື້ອຍກໍໄດ້ເຫັນຂ່າວນີ້ແລ້ວ, ຕາມທີ່ນ້ອງຮູ້ວ່າ ເອື້ອຍກໍໄດ້ຕິດຕາມການຮ່ວມມືດັ່ງດັງໆຂອງລາວ-ຈີນສອງປະເທດ ກ່ຽວກັບ AI. ນ້ອງຮູ້ບໍ່ວ່າມີສູນປະຕິສັງຊິງຊຽວຢູ່ໃນເຂດກວາງຊີ, ເຊິ່ງມີຫຼາຍວິສາຫະກິດກຳລັງພັດທະນາ ແລະ ນຳໃຊ້ເຕັກໂນໂລຢີ AI ຢ່າງຫ້າວຫັນ. ບາງເທື່ອມີວິສາຫະກິດທີ່ຮ່ວມມືກັບລາວກໍຢູ່ໜຶ່ງໃນຫັ້ນ. ອໍ ແທ້ຫວາ? ຫວັງວ່າຈະເປັນແບບນັ້ນແທ້. ພວກເຮົາໄປເບິ່ງໄດ້ບໍ່? ຊັ້ນກໍງ່າຍແຫຼະ, ເອື້ອຍຈະຖາມສູນປະຕິສັງເບິ່ງວ່າພວກເຮົາສາມາດເຂົ້າໄປເບິ່ງໄດ້ບໍ່. ສະບາຍດີທຸກຄົນ, ຂ້ອຍແມ່ນໜິງ. ຂ້ອຍແມ່ນຕາ. ມື້ນີ້ພວກເຮົາມາຢູ່ທີ່ສູນປະຕິສັງຊິງຊຽວ ທີ່ນະຄອນໜານໜິງຂອງປະເທດຈີນ. ໄປເບິ່ງການປະຍຸກການນຳໃຊ້ປັນຍາປະດິດນຳກັນປະ. ໄປກັນເລີຍ. ໜິງ, ນ້ອງເບິ່ງອັນນີ້ແມ້. ວ້າວ ໂຄດເທ່ເລີຍ, ມັນແມ່ນຫຍັງເອື້ອຍຕາ? 这是什么？这是我们的农业植保机，它能够人工智能识别作业的路径，并且自动完成农业作业。 ອໍ ມັນບັນລຸຂຶ້ນມາໄດ້ແນວໃດ? ພວກເຮົາໄປເບິ່ງໄດ້ບໍ່? 可以的，这边请。这就是我们的空天地一体化无人系统数字运营平台，它通过人工智能的方式，可以让户外的飞机一键起飞去作业。 ໂອ້ ມະຫັດສະຈັນອີ່ຫຼີເນາະເອື້ອຍຕາ. ແມ່ນແລ້ວ. ອໍ ຢາກໃຫ້ມີສິນຄ້າແບບນີ້ຢູ່ໃນລາວເດ້. 我们今年很快，我们相关的产品啊，在老挝也进行一个挂牌销售。我们建立了中国东盟AI加低空的创新人才培养基地。同时呢，我们也把人工智能这个相关的课程，我们也会融合进去。当然，我们在老挝也在建设相应的教培基地。这个教培基地呢，是不仅是我们自己会出相应的教研跟设备，同时我们也会带动当地的一些合作伙伴、合作渠道啊，来一起来做这个事情。我们也是希望跟东盟的国家更多的交流。 ເອື້ອຍຕາ, ເມື່ອບໍ່ດົນມານີ້ ນ້ອງກໍໄດ້ໃຊ້ແອັບ AI ຂອງຈີນທີ່ຊື່ວ່າ DeepSeek. ມັນໃຊ້ດີອີ່ຫຼີເນາະ, ປັນຍາປະດິດຊ່ວຍໃຫ້ການໃຊ້ຊີວິດປະຈຳວັນຂອງເຮົານັບມື້ນັບດີຂຶ້ນອີ່ຫຼີ. ແມ່ນແລ້ວ, ເອື້ອຍຂໍຖາມແດ່, ມື້ນີ້ມາເບິ່ງຢູ່ນີ້ ນ້ອງຮູ້ສຶກວ່າແນວໃດເນາະ? ມື້ນີ້ມາເບິ່ງຢູ່ນີ້ ນ້ອງແຮ່ງຕັ້ງຕາລໍຖ້າການຮ່ວມມືກັນຂອງທາງດ້ານວຽກງານປັນຍາປະດິດລາວ-ຈີນ. ຫວັງວ່າເທັກໂນໂລຢີປັນຍາປະດິດຈະມາປະສົມປະສານປະຍຸກໃຊ້ໃນຕະຫຼາດລາວໃຫ້ຫຼາກຫຼາຍຍິ່ງຂຶ້ນ ແລະ ເພື່ອຈັບມືກັນສົ່ງເສີມພັດທະນາ.